ເຮີ້ຍ ພຸ້ນ ເນາະ ອາບນ້ຳນີ້ເຢັນເດ້ນີ້ເນາະ ເຢັນບໍ່? ເຢັນບໍ່? ອັນນີ້ກໍຊິເປັນພາບຄ່ຳຄືນ ໄຟໂຄມມຽງ ກໍຊິເປັນ ດຽວເບິ່ງກໍແບບຄືແຫ້ງໆຫ້າວໆແດ່ໃດ໋ພີ່ນ້ອງເນາະ ຖ້າເຮົາລົງຍົກໄມ້ຫັ້ນຂຶ້ນ ມາ ດຶງລົງມາເລີຍບັດນີ້ ດຶງມາບັດນີ້ ໄດ້ບໍ່ສອງອັນ? ໄດ້ບໍ່? ຈະດີໄດ໋ ກ້ວຍໜັກກວ່ານີ້ເນາະ ກ້ວຍຂຶ້ນໝົດມື້ຕິ? ໂດຍ ມານາຊະ ເອົາ ມາຮອດແລ້ວເດີພີ່ນ້ອງເດີເນາະ ກັບໂມເດີນ ມິຕິໃໝ່ ທີ່ເຮົາໄດ້ຄົ້ນຄວ້າ ອອກແບບເນາະ ແລ້ວກະທາງທີມງານ ແລ້ວກະທາງຊ່າງ ຖືວ່າເປັນຊົງແບບສະໄຕໃໝ່ເນາະ ໂມເດີນແບບ ໂອ້ ງາມເລີຍພີ່ນ້ອງ ເບິ່ງຂ້າງລ່າງກໍງາມ ທາງເທິງກໍງາມ ສີສັນເນາະ. ເອົາ ມາພົບມາເຈີກັນເດີພີ່ນ້ອງເດີ ມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ ແຕ່ວ່າຢາກຄ່ຳມືດແດ່ຈັກໜ້ອຍ ເພາະວ່າເຮົາເຂົ້າໄປຫາທາງນ້ອງບຸດສະບາຢູ່ບ້ານແກ້ງທອງ ມາຮອດພີ້ກໍຄ່ຳແດ່ ເພື່ອກິນເຂົ້າກິນນ້ຳນະພີ່ນ້ອງເນາະ ເດີນທາງກໍຍິງຕົງເລີຍ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າພີ່ນ້ອງເນາະ. ເອົາ ເດີນທາງຂຶ້ນມາລອບນີ້ກະ ຈັ່ງໃດກະໃຫ້ສຳເລັດບາດນີ້ພີ່ນ້ອງເນາະ ສຳລັບທາງຂັ້ນຕອນບ້ານຂອງທາງອາເຈືອງ ແລະກະທາງນ້ອງຮັງເນາະພີ່ນ້ອງເນາະ ຈະມີຢູ່ສອງຢ່າງ ບານປະຕູ ແລະກະກັບທາສີເນາະ ເຫຼືອຢູ່ສອງຂັ້ນຕອນ ແລ້ວກະແມ່ນວ່າຈົບບາດນີ້ພີ່ນ້ອງເອີຍ ຖ້າວ່າມີມາເພີ່ມກະແມ່ນວ່າພື້ນ ຫຼືວ່າຈັ່ງໃດກະຈັ່ງວ່າກັນອີກເນາະ ຫຼືວ່າຫ້ອງນ້ຳຫ້ອງໃນ ອັນນີ້ກະຂຶ້ນຢູ່ກັບບຸນວາສະໜາຂອງທາງນ້ອງເພິ່ນເນາະພີ່ນ້ອງເນາະ. ເອົາ ກະພ້ອມລຸຍນຳກັນອີກລອບໜຶ່ງເນາະພີ່ນ້ອງ ກ່ອນຈະຮອດປີໃໝ່ ສົ່ງທ້າຍປີເກົ່າຊະເນາະ ບ້ານຂອງທາງອາເຈືອງນ້ອງຮັງນີ້ພີ່ນ້ອງ ແລ້ວກະຫຼັງຈາກຈົບນີ້ແລ້ວກະແມ່ນວ່າປີໜ້າມາຂຶ້ນນຳກັນບາດນີ້ພີ່ນ້ອງເນາະ ມາພ້ອມມາມ່ວນນຳກັນ ພໍດີມາລອບຄ່ຳເບິ່ງພີ່ນ້ອງ ທ້າຍລົດ ເໜືອບ ເໜືອບ ເໜືອບມາ ເປັນວົງກົບ ເອີຍ ບໍ່ແມ່ນ ບານເນາະ ບໍ່ແມ່ນວົງກົບພີ່ນ້ອງ ເວົ້າຜິດເວົ້າຖືກ ເປັນບານ ຊຸດນີ້ແຫຼະພີ່ນ້ອງເນາະ ຊື້ມາແຕ່ຢູ່ເຊໂປນພຸ້ນ ແລ້ວຊິມອບໃຫ້ນາງນີ້ ແລ້ວກະໃຫ້ຊ່າງເພິ່ນດຳເນີນການບາດນີ້ເນາະ. ແຕ່ວ່າທາງອາເຈືອງນີ້ບໍ່ຢູ່ເນາະ ບໍ່ຊຽງໂທຫາທາງນ້ອງເພິ່ນໄປຂຶ້ນກ້ວຍ ເຫຼືອແຕ່ທາງນ້ອງຮັງ ແລ້ວກະທາງຜູ້ບ່າວນ້ອຍ. ເອົາ ສະບາຍດີເນາະ. ໂດຍ ເອີຍ ເອົາ ສະບາຍດີ ຫັ້ນ ອັນນ່າ ທາງພີ່ນ້ອງແດ່ເນາະ ຫ່າງເຫີນກັນນານ ສີ່ຫ້າຫົກມື້ພຸ້ນພີ່ນ້ອງເອີຍ. ຍິ້ມແດ່ ດີໃຈບໍ່ນີ້ ຂ້ອຍມານີ້? ມາຊະ ມາ ມາຈັກບາດນະ. ເຮີ້ຍ ພຸ້ນ ເນາະ ອາບນ້ຳນີ້ເຢັນເດ້ນີ້ເນາະ ເຢັນບໍ່? ເຢັນບໍ່? ຢ່າໄປຈັບມັນໄມ້ລຸງເດ້. ໂອ້ ຫຼໍ່ຂຶ້ນເລີຍ ຕັດຜົມນີ້ເນາະ ພຸ້ນ ຮຶບ ໃສພໍ່ໄປໃສ ມາແລ້ວບໍ່? ຫຶ ຈັກໜ້ອຍເນາະພີ່ນ້ອງ ທາງນັ້ນກະ ເພາະວ່ານ້ອງເພິ່ນວ່າເຂົ້າມາຮອດບ້ານແລ້ວວ່າຊັ້ນ. ອັນນີ້ກໍມາຂົນບານຂຶ້ນນຳກັນ. ເອີຍ ໜຶ້ງເຂົ້າ ຊ່ວຍໄດ້ແລ້ວບໍ່ລະ? ແມ່ຊິອຸ້ມທາງນ້ອງເພິ່ນໃຫ້ນີ້ ໄດ້ບໍ່? ມາ ດຽວໄຟໄໝ້ໝູ່ໜຶ່ງເນາະ. ເນາະ ຈັ່ງໃດກໍຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ຄືເກົ່າຄືເດີມອີກພີ່ນ້ອງເນາະ. ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເອີຍ. ໂອ້ຍ ຍັງບໍ່ທັນໄດ້ຍ່າງຂຶ້ນໄປເລາະເບິ່ງເດ້ນີ້ ດຽວໃຫ້ທາງນ້ອງເພິ່ນສຽບຟືນສຽບໄຟກ່ອນ. ແສບຕານ້ອງ ພໍລາວຈັ່ງແອະແຫະຢູ່. ໂອ້ຍເນາະ ເອົາຍັງບໍ່ໄດ້ບໍ່? ເອົາຊະ ເອົາໄປນຳແມ່ກ່ອນກໍໄດ້ ເອົາ. ອ້າວ ໃຊ້ໄຟດອກນີ້ຄືບໍ່ຮຸ່ງອັນນີ້ລະ? ຍັງ ເພິ່ນມີໄຟບໍ່? ຊະ ໂອເຄພີ່ນ້ອງ ດຽວລໍທາງອາເຈືອງມາກ່ອນ ແລ້ວກະມືດກະຢ່າມັນເນາະ ແຕ່ວ່າຂໍໃຫ້ວຽກຕອນນີ້ເຮົາແລ້ວ ແລ້ວກະມື້ອື່ນຈັ່ງມາຕິດຕາມນຳກັນອີກ. ຖ້າວ່າຊ່າງເພິ່ນນີ້ຊິມາ ຫຼືວ່າບໍ່ມາຈັ່ງໃດ ດຽວຈັ່ງຕິດຕາມເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເອົາ ຈັ່ງວ່າກັນ. ຢາກຄ່ຳມືດແດ່ເດີເນາະ ເພາະວ່າລໍທາງອາເຈືອງເນາະ ຕອນນີ້ທາງນ້ອງເພິ່ນມາຮອດແລ້ວພີ່ນ້ອງ ແຕ່ວ່າທາງບ່າວບຸນສຳພາດນ້ອງເພິ່ນຢູ່ເນາະ. ຮູ້ສຶກວ່າມີແວ່ວໆເລື່ອງຂ່າວດີບໍ່ຈັກເນາະພີ່ນ້ອງເນາະ. ຈັກຊິແມ່ນຂ່າວດີຫຍັງໃດພີ່ນ້ອງ ຕິດຕາມເບິ່ງນຳກັນອີກເນາະ. ເອົາ ເຮົາມາເບິ່ງນຳກັນກ່ອນຊະເນາະພີ່ນ້ອງ ຖ້າວ່າມັນມືດຈັ່ງໃດກະກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ມາມັນບໍ່ຮອດບໍ່ທ່ວງບໍ່ທັນເນາະ ວັນເວລາມັນບີບພີ່ນ້ອງເອີຍ ເນາະ. ອັນນີ້ກໍຊິເປັນພາບຄ່ຳຄືນ ໄຟໂຄມມຽງ ກໍຈະເປັນ ດຽວເບິ່ງກໍແບບຄືແຫ້ງໆຫ້າວໆແດ່ໃດ໋ພີ່ນ້ອງເນາະ. ຖ້າເຮົາລົງທາສີໄປແລ້ວ ມັນກໍຊິເຂັ້ມ ມັນກໍຊິອອກງາມໄປອີກແນວໜຶ່ງພີ່ນ້ອງ. ຮູບຮ່າງເນາະ. ໂອ້ ທາງນ້ອງເພິ່ນເອົານ້ຳກະຖັງມາພີ້ແລ້ວບາດນີ້ເນາະ. ສາຍຢາງເຮົາບໍ່ໄດ້ມາພີ້ບໍ່ຊະພີ່ນ້ອງເອີຍ? ຫຼືວ່າຢູ່ພຸ້ນບໍ່ ຫຼືວ່າຈັ່ງໃດອັນນີ້ເນາະ. ເລື່ອງນ້ຳເລື່ອງໃນນີ້ກໍສຳຄັນໄດ໋ ອັນນີ້ກໍຖາມເບິ່ງນຳກັນອີກ. ລົດເຮົາແກ່ເຂົ້າມາພີ້ເລີຍມື້ນີ້ພີ່ນ້ອງເອີຍ ລອງເບິ່ງເນາະ. ຖອຍມາວຸດວິດ ຢ້ານແຕ່ຕະປູຫັ້ນແຫຼະນີ້ພີ່ນ້ອງເອີຍເນາະ. ຢ້ານແຕ່ຕະປູຫັ້ນແຫຼະ. ເອົາ ນີ້ແຫຼະເນາະ ເປັນຫວານ ຫວານໃຫຍ່ນີ້ຍາວ 2 ແມັດ ໜາ 80 ແລ້ວກໍບານນ້ອຍນີ້ 50 ຄູນແມັດ. ຕົວນ້ອຍນີ້ມີຢູ່ ສອງ ສີ່ ຫົກ ແປດ ແປດວົງພີ່ນ້ອງເອີຍເນາະ. ແລ້ວກໍຕົວໃຫຍ່ເປັນເກົ້າ. ເອົາ ດຽວເຮົາຂົນໄມ້ລົງກ່ອນບາດນີ້ພີ່ນ້ອງ ເອົາວົງກົບໄປໄວ້ໃນໃຕ້ຕາລ່າງກ່ອນເນາະ ແລ້ວກໍຈັ່ງພູດຄຸຍເນາະ. ດຽວໃຫ້ທາງຊ່າງເພິ່ນມາດຳເນີນການຕໍ່ ເພາະວ່າທາງບໍ່ຊຽງນີ້ກະຍອດຕໍໄມ້ທີ່ເຫຼືອລ່າສຸດນີ້ຈັກໂຕແລ້ວພີ່ນ້ອງເອີຍ ທາງບ່າວບຸນສາລະວັນມາດຳເນີນການໃຫ້ກ່ອນ. ນັ້ນກໍຊິທັນໄດ້ໄປຈ່າຍເພິ່ນຢູ່ເດ້ ນັ້ນກໍພີ່ນ້ອງເອີຍເນາະ. ຈັກເບິດເທົ່າໃດພີ່ນ້ອງ ໄມ້ສີ່ແປດ. ດຽວຈັ່ງວ່າຈັ່ງຄຸຍ ດຽວຖາມເບິ່ງທາງອາເຈືອງນຳກັນອີກເນາະ. ມາເຮົາບາດນີ້ເປັນຈັ່ງໃດ? ອໍ ຕົ້ມກາແຟບໍ່ນີ້? ຫື? ຕົ້ມນ້ຳຮ້ອນຊົງນົມ. ໂດຍ. ເອົາ ຕົ້ມແລ້ວກໍໃສ່ອັນນັ້ນເນາະ ກາທີ່ອ້າຍຊື້ມາໃຫ້ຫັ້ນບໍ່? ໂດຍ. ໂອ້ ໂອເຄ ເອົາ ຫ່າງເຫີນກັນນານ. ໂດຍ ສະບາຍດີເດີ. ຈັກມື້ລະ? ຕັ້ງແຕ່ວັນທີ 19 ບໍ່? ໂດຍ. ມື້ນີ້ກໍວັນທີ 24 ເນາະ. ໂດຍ. ຈັກມື້ລະ ເຮົາບໍ່ໄດ້ພົບເຈີກັນ? ທີ 19. ຫ້າມື້ບໍ່? ແມ່ນ ເນາະ ຫ້າມື້ເນາະ. ໂດຍ. ຈົນລືມພຸ້ນນີ້ເນາະ. ເອົາ ຮຽບຮ້ອຍເນາະ ບ້ານເນາະ. ໂດຍ. ໂດຍສອງຂັ້ນຕອນເດີ. ໂດຍ. ໂດຍຕິດບານກັບທາສີ. ໂດຍ. ແລ້ວກະຕົວນັ້ນນຳ ຕົວປິດປະຕູຫັ້ນ ຊ່າງເພິ່ນເຮັດແລ້ວບໍ່? ຍັງ. ຕົວນັ້ນບໍ່ຊຽງລືມບອກເພິ່ນ ເພາະວ່າກັນຄົນນ້ອຍ. ໂດຍ. ກັນນ້ອງພະລັກ ຕົວນັ້ນຕ້ອງເຮັດປະຕູປິດກັ້ນພີ່ນ້ອງ. ໂດຍ. ຕົວນັ້ນລະສຳຄັນ. ເອົາ ມາເບິ່ງຄວາມຂະຫຍັນກ່ອນເນາະ ຫາມາແຕ່ອັນຂຶ້ນກ້ວຍ. ໂດຍ. ໄປແຕ່ຈັກໂມງລະ? ໄປແຕ່ 7 ໂມງ 7 ໂມງ 8 ໂມງ. ໄປຂຶ້ນນຳລົດໃຫຍ່ເລີຍບໍ່ນີ້ນະ? ໂດຍ. ລົດອັນນັ້ນ ລົດ 10 ລໍ້ 10 ລໍ້. ໂດຍ. ໄປຮອດໃສແດ່ນີ້ນະ? ໄປເລາະໝົດ ຂີ່ລົດລາວຫັ້ນກໍໄປເອົາກ້ວຍ. ຮອດບໍ່ເມືອງນອງ? ໂດຍ. ໂອ້ ມີຫຼາຍບ່ອນໂຄດ. ແລ້ວກໍໄປເອົາໃນຊາຍແດນອີກ. ໄປຫຼາຍໝ່ອງຫຼາຍບ່ອນເນາະ. ໂດຍ. ເອົາ ເຫັນຢູ່ກີ້ນີ້ພີ່ນ້ອງ ໄດ້ເງິນມາເທົ່າໃດກໍກີ້ນີ້? 110,000. 110,000. ໂດຍ. ເອົາໃຫ້ເມຍຮຽບຮ້ອຍແລ້ວເນາະ. ໂດຍ. ໄດ້ເງິນມາແລ້ວກໍເອົາເມຍເກັບໄວ້ໄດ໋ພີ່ນ້ອງເນາະ. ໂດຍ. ໂອ້ ດີໆໆ ເອົາ ມີແຕ່ວ່າມາພ້ອມຄ່ຳມືດພຸ້ນແຫຼະ ຢູ່ທ້າຍລົດອ້າຍພຸ້ນແຫຼະບາດນີ້. ໂດຍ. ບໍ່ໄດ້ໃຫ້ຢຸດເຊົາເມື່ອຍໄດ໋ ຕໍ່ເລີຍໄດ໋. ໂດຍ. ອັນຜ້າບັດອັນນັ້ນປູກຫຍັງລະນະ? ປູກໄມ້. ອ່ະ ໄປຍ່າງໄປເບິ່ງກ່ອນ. ໂດຍ ດຽວຊິໄດ້ເອົາບົງກົບນັ້ນໄປໄວ້ໃນພື້ນຫັ້ນ. ໂດຍ. ມືດເນາະ ບ່າວບຸນເນາະ. ມືດນະ. ໄວເນາະ ວັນເວລານີ້ ໂຄມຂ້ອຍກໍເບິດແລ້ວນີ້. ບໍ່ໄດ້ຕັ້ງບໍ່ທົນແນ່ໃດ໋. ເພາະວ່າເອົາອອກເລີຍໂລດລະ. ພົງໂທມາຫຍັງເດ້ບາດນີ້ພີ່ນ້ອງ. ນ້ອງພົງແມ່ນ ຊິໄປແຕ່ງເມຍບໍ່ຈັກດອກອັນນີ້ ຜູກຄໍຕໍ່ແຂນບໍ່ຈັກອັນນີ້. ໂດຍ ເປັນໄມ້ອັນນີ້ບໍ່ ໄມ້ທີ່ເຫຼືອບໍ່ນີ້ລະ? ໂດຍ. ໂອເຄ ເອົາ ເຈົ້າເຮັດຮອງໆໄວ້ແລ້ວ ເຮົາຊິໄດ້ເອົາໄມ້ຕົວນັ້ນມາລະ. ເອົາ ໂດຍ ເອົາລອງກ່າຍເບິ່ງ. ໃຫ້ໄດ້ໂຕດຳໆ ເຈົ້າຫັ້ນກໍໄດ້ ເອົາມາກ່າຍນີ້ ໝ່ອງນີ້ກໍໄດ້. ໝ່ອງນີ້ເນາະ. ກ່າຍນີ້ກໍໄດ້ ເອົາມາໃສ່ອີກໂຕໜຶ່ງ ໃສ່ໝ່ອງຫັ້ນ ກະສອງໂຕກໍພໍລະ. ໂອເຄ ເອົາ ໄດ້ແລ້ວຮະ. ໄປ ເຮົາໄປເອົາບານກ່ອນບາດນີ້. ໂດຍ. ໄດ້ບໍ່ຄົນດຽວ? ຈັກ. ໂອ້ຍ ໂຄມນີ້ເນາະ ເບິດແລ້ວນີ້ ຕ້ອງບໍ່ທົນນີ້ເລາະນີ້. ເອົາ. ໂອ້ຍ ໜັກ. ໜັກແລ້ວເນາະ. ໂດຍ ຫ້າງຊ່ວຍ. ດຽວບ່າວບຸນມາຈັບຊ່ອຍອີກແຮງໜຶ່ງ. ນັ້ນແຫຼະ. ເອົາຢູ່ ລຸກຂຶ້ນກ່ອນ ໄປ ລຸກບໍ່ ລຸກບໍ່? ບໍ່ຍົກ ຍົກຂຶ້ນລະ ຍົກຂຶ້ນ ບ່າວບຸນຊິເປີດທ້າຍ. ຍົກນີ້ຂຶ້ນກ່ອນ ຊິເປີດທ້າຍກ່ອນ. ຈະຍົກໄມ້ຫັ້ນຂຶ້ນ. ຍົກຂຶ້ນ. ມາ ດຶງລົງມາເລີຍບາດນີ້. ດຶງມາບາດນີ້. ຕົກລະ. ໄປ ໂອ້ ໜັກເດ້. ໜັກເດ້. ໂດຍ. ເຮັດໄດ້ເນາະ. ທຳມະດາເດ້ ໃຫ້ພະລັກບໍ່ເນາະ ໂຈມນີ້. ໄປ ໄປທາງໃດ? ຫັ້ນແຫຼະ ຫຼາຍຫັ້ນແຫຼະ. ນີ້ບໍ່? ໂດຍ. ໂອເຄ ເອົາແຫຼະ ບ່າວບຸນ ຂອງເຈົ້າຫັ້ນແຫຼະ. ໄດ້ແລ້ວ ເອົາຕົວນ້ອຍມາວາງເທິງບາດນີ້ເນາະ. ມັນບໍ່ໄດ້ກະເດິງງັບບໍ່ລະ? ເບິ່ງໄດ໋ ກະເດິງກະເດິງງັບແທ້. ເອົາໄມ້ຮອງລະ ໄມ້ຮອງ. ເອົາໄມ້ ຫາໄມ້ເສດໄມ້ຫຍັງກໍໄດ້ຮອງພື້ນມັນນະ. ຫັ້ນແຫຼະ ເສດໄມ້ຫັ້ນແຫຼະ ເສດໄມ້ເສດຫຍັງເຮົາກໍໄວ້ຈຸແນວນີ້ອີກເນາະ. ໂດຍ. ໂອ້ ເອົາເນາະ ດຽວມີການມີຈີອີກແລ້ວພີ່ນ້ອງ ຂຶ້ນມາຮອບນີ້ກະ ໂອເຄ ໄປ ເຮົາມາຕໍ່ກັນບານນ້ອຍບາດນີ້. ດຽວໃຫ້ບ່າວບຸນສົ່ງຕໍ່ກໍໄດ້. ອັນເຈືອງຫັ້ນແຫຼະ ໝາກແຕງອ້າຍຊື້ມາຝາກນະ ເອົາໝາກແຕງໄປໄວ້ກ່ອນກໍໄດ້ລະ. ໂດຍ. ເອົາໄວ້ຕຳກິນເດີ. ໂດຍ. ເອົາ ໄປລະ. ແປດເດ້ ບ່າວບຸນເດ້. ແປດເນາະ. ໄປໂລດ ໄປກ່ອນ. ແປດ ໄປ ເອົາໄປລຽງໄວ້ໝ່ອງກາງເລີຍກໍໄດ້ລະ. ເຈົ້າວ່າໄມ້ຫຍັງເຈົ້າວ່າ? ໄມ້ແຄນບໍ່? ສ່ວນຫຼາຍຈະໄມ້ແຄນ. ໄມ້ແຄນ ໄມ້ບົກເນາະ. ໄມ້ແຄນ ໄມ້ແດງບໍ່ໄດ້ດອກ. ໂອ້ຍ ໄມ້ແດງບໍ່ມີແລ້ວ ຊຸມື້ນີ້ຫາຍາກແລ້ວ. ຄັນມີກໍລາຄາມັນໂຫດໂພດ. ແພງໂພດ. ບໍ່ໄຫວ ໜັກໄດ໋ສອງອັນ. ໄດ້ບໍ່ສອງອັນ? ໄດ້ບໍ່? ຈະດີໄດ໋. ກ້ວຍໜັກກວ່ານີ້ເນາະ. ກ້ວຍຂຶ້ນໝົດມື້ຕິ? ໂດຍ. ມານະຊະ. ຈອດໄດ້ສ່ຳນີ້ແຫຼະພີ່ນ້ອງ ຊິເອົາເຂົ້າມາສຸດລິດ ມັນຕົກຂຸມພີ່ ກໍເລີຍຈອດນີ້ແຫຼະໄປ ພໍໄດ້ອອກກຳລັງກາຍແດ່. ເອົາເທື່ອລະອັນນັ້ນກໍໄດ້ລະ ເທື່ອສອງກໍໄດ້ ເທື່ອໜຶ່ງກໍໄດ້. ບາດນີ້ຮຽບຮ້ອຍ ເຫຼືອແຕ່ບານພັບກັບສີບາດນີ້. ບານພັບກັບສີ ມື້ອື່ນພຸ້ນແຫຼະຈັ່ງຊິຄົ້ນຄວ້າອີກລອບໜຶ່ງ. ເຮັດ ອ່ະ ມີເລື່ອງດ່ວນຈັກ ນີ້ ຮັບເບິ່ງຢູ່ຫະ ບູນ ນ້ອງທົງໂທມາພີ່ນ້ອງ ອ່ະ ເຈົ້າຮັບຢູ່ ວ່າກັນເລີຍ. ສະບາຍດີ ບ່າວທົງ. ເຈີງມາຢືນພີ້ກໍໄດ້. ໂດຍ. ວັນທີ 26 ນີ້ວ່າງຢູ່ບໍ່ ບ່າວຊຽງ? ວັນທີ 26 ມີຫຍັງແດ່? ພໍດີຢາກໃຫ້ພາເມືອບ້ານນັ້ນ ຜູ້ສາວນະ ຢາກເມືອເວົ້າເລື່ອງ ຄຸຍເລື່ອງອັນຄ່າດອງອີ່ຫຍັງນີ້ແຫຼະ. ໂອ້ ແລ້ວ ແລ້ວ ບໍ່ທັນແລ້ວ ອ້າຍມາຄຸຍແລ້ວ. ບໍ່ທັນແລ້ວ ມາເຊໂປນແລ້ວມື້ນີ້ ວັນທີ 30 ພຸ້ນຈະໄດ້ເມືອ. ວັນທີ 36. ແມ່ນ. ບໍ່ມີແລ້ວລະ. ໂອເຄ ດຽວຊິຄຸຍກັບເຂົາກ່ອນ ຖ້າວ່າ ບໍ່ໄດ້ເມືອແລ້ວລະ ມີແຕ່ພຸ້ນລະ ຫຼັງປີໃໝ່. ຫຼັງປີໃໝ່ ວ່າມາເຮັດວຽກພີ້ແດ່. ແມ່ນ. ແລ້ວລົງໄປພຸ້ນລະ. ໂອເຄ ໂອເຄ. ໂດຍ ວັນທີ 26 28 ນີ້ມີແຕ່ວຽກໄດ້ທາງວັດປ່ານັ້ນກະເພິ່ນນັ້ນນຳຢູ່. ໂດຍ ໂດຍ ລາວໃຫ້ພາເມືອເລື່ອງ ສູ່ຂໍເນາະ ຂໍເມຍ ສູ່ຂໍເລື່ອງເມຍນ້ອງທົງ. ເລື່ອງຄ່າດົງຄ່າດອງ ຄ່າສິນສອດວ່າຊັ້ນຊະ ຍັງບໍ່ໄດ້ຕົກລົງກັນເດ້ເນາະ. ແກ້ງກອກພຸ້ນຕິ? ແກ້ງກອກບໍ່ເມຍລາວນະ? ແກ້ງກອກພຸ້ນນະ. ເນາະ ສະບາຍດີເດີພີ່ນ້ອງເອີຍເນາະ. ເອົາລະ ຈັ່ງວ່າກັນ ເລື່ອງລົດລາງກໍຈ້າງລົດໂດຍສານຫັ້ນແຫຼະ. ໂອ້ ເນາະ ເຮັດຈັ່ງໃດຊະ. ນັ້ນກໍເບິ່ງເນາະ ໄປວ່າງທີມງານ ແຕ່ວ່າໃຫ້ສ່ວນຫຼາຍຢາກຍາກເນາະ ເພາະວ່າເຮົາເດີນທາງໄກ. ມີພາລະໜ້າທີ່ໄປທີ່ມັນຢູ່ນີ້ເນາະ. ເອົາລະ ໃຫ້ນ້ອງເພິ່ນນັ້ນເອງພີ່ນ້ອງ ແຕ່ວ່ານ້ອງເພິ່ນໂທມາຖາມກ່ອນ. ໂຄມມີບໍ່ລະ? ມີ. ໄປມາເອົາມາໃຫ້ອ້າຍແດ່ ພາຂຶ້ນໄປເລາະເບິ່ງເທິງເຮືອນກ່ອນ. ໂຄມເບິດແລ້ວຂອງອ້າຍນະ. ໂອ້ຍ ຍັງບໍ່ທັນໄປຮອດຊິໄດ. ບໍ່ ມັນເຊື່ອມໄດ້ບໍ່ບຸນເນາະ. ມາພີ້ອ້າຍຖື. ໂດຍ. ໄປຂຶ້ນໄປເບິ່ງເທິງກ່ອນ ມືດກະຢ່າມັນພີ່ນ້ອງເອີຍ. ພາພີ່ພານ້ອງເບິ່ງນຳກັນ. ໂອ້ ບັນໄດເນາະ. ໂດຍ. ມີຖານມີຫຍັງຄັກອີ່ຫຼີນີ້. ດຽວເຮົາປັດກວາດແລ້ວທາສີບາດນີ້. ໂອ້ຍ ມັນກໍເປັນແບບຄືຊິລົ້ມແທ້. ຫຶ ບໍ່ໄດ້ຊັນເກີນບໍ່ເຈືອ? ໂດຍ ບໍ່. ພໍດີບໍ່? ໂດຍ. ເນາະ ຈັ່ງວ່າກັນ. ພໍດີພັກເບກກີ້ນີ້ໂທຫາທາງຊ່າງ ຊ່າງມື້ອື່ນກະເພິ່ນບໍ່ໄດ້ມາ. ໂດຍ. ເພິ່ນຢຸດ ໜ້າຈະເປັນມື້ຮື. ໂດຍ. ມີແຕ່ວ່າມື້ໜ້າເຂົ້າມາແລ້ວຊິຊື້ຫຍັງຕ່າງໆມາ ແລ້ວເຮົາມາປັດກວາດຕົວນີ້ໄວ້ກ່ອນເນາະ. ໂດຍ. ນີ້ກັ້ນຫ້ອງອັນນີ້ເນາະ ນີ້ ປະຕູຊິຢູ່ດ້ານນີ້. ອັນນີ້ຊິເປັນຫ້ອງນອນ ເປີດໜ້າຕ່າງ. ໂດຍ. ຫ້ອງໃຫຍ່ໆ ຮັບຮອງໃສ່ຕູ້ເສື້ອຜ້າໜ້າແພ. ໂດຍ. ໝ່ອງໄວ້ເຄື່ອງໄວ້ຂອງ ສະດວກສະບາຍເນາະ. ໂດຍ. ລັອກປະຕູໄວ້ ນ້ອງພະລັກນີ້ແລ່ນພຸ້ນແລ່ນພີ້ຢູ່ນີ້ເລີຍ. ໂດຍ. ໂອ້ ຂຽວໄມ້ເນາະ. ໂດຍ. ໄມ້ໃໝ່ ຂຽວງາມ. ເອົາ ຄັກແລ້ວບາດນີ້ເນາະ ລັອກໄຟນີ້ໃສ່ສອງແຈເລີຍ. ໂດຍ. ໄມ້ຝາໂຊລາເຮົານີ້ບໍ່ໄດ້ເຫຼືອບໍ່ລະ? ເຫຼືອຢູ່. ເຫຼືອຈັກແຜ່ນ? ໄມ້ຝາໂຊລາເຫຼືອ ແຕ່ວ່າເຂົາຕັດໝົດແລ້ວ. ກໍຊ່ຳບໍ່ໄດ້ເຫຼືອແລ້ວຊະວະ. ໂດຍ. ເຫຼືອແຕ່ຊ່ຳຕັດຊ່ຳນີ້ບໍ່? ໂດຍ. ເພາະວ່າອັນອ້າຍໃຫ້ເພິ່ນຕິດຕົວນີ້ເດ້ ອັນນີ້ ຕົວນີ້ພີ່ນ້ອງ. ໂດຍ. ຕົວຕົກແຕ່ງຕົວນີ້ແຫຼະ ມັນຊິເວົ້າໄປ ຖືວ່າຮຽບຮ້ອຍເນາະ. ເຫຼືອຊ່ຳນີ້ກໍເອົາເກັບໄວ້ເນາະ ໄວ້ອັນນ່າ ລາງເທື່ອມີແນວໃຊ້. ໂດຍ. ໄມ້ຮອງໄມ້ຫຍັງເກັບໄວ້ດີໆ ມັນແພງເນາະ. ໂດຍ. ເປັນພວກໄມ້ 48 ເຮົາມື້ນັ້ນ ອັນນ່າ ທາງເພິ່ນວ່າເພີ່ມຈັກເສັ້ນກໍລະ? ຫົກ ລືມແລ້ວ. ຫົກບໍ່ຄືເຈັດ? ອ້າຍກໍລືມແລ້ວເດ້ ມີແຕ່ ເຈັດ ສ່ຳນັ້ນແຫຼະ. ເບິດເລີຍບໍ່? ພໍດີເລີຍບໍ່? ໂດຍ ພໍດີເລີຍ. ມາເພີ່ມອີກເຈັດໂຕ ອັນຍັງບໍ່ທັນໄດ້ຈ່າຍເງິນເພິ່ນໄດ໋ນີ້ກະ. ໂດຍ. ມື້ອື່ນບໍ່ໄດ້ຈັ່ງຊິຊຳລະ. ໂດຍ. ມາແຈ້ງພີ່ແຈ້ງນ້ອງນຳກັນອີກເທື່ອໜຶ່ງ. ເອົາ ເປັນເສດໄມ້ເສດຫຍັງ ອັນນີ້ດຽວມື້ອື່ນເນາະ ຈັ່ງມາວ່າມາຄຸຍນຳກັນ. ໂດຍ. ພາສາເຮົາລົງໄປຂ້າງລ່າງເນາະ ມັນຢາກມືດພີ່ນ້ອງເອີຍ ມື້ອື່ນ ໂດຍ ຈັ່ງມາຊົມເບິ່ງຄວາມແຈ້ງ ຄວາມສວຍຄວາມງາມເນາະ ມາ ໂດຍ ເກັບບັນຍາກາດຍາມເຊົ້າໆ ໃຫ້ພີ່ນ້ອງເບິ່ງນຳກັນເນາະ. ຕອນນີ້ກໍ 6 ໂມງປາຍແລ້ວພີ່ນ້ອງ ເຂົ້າ 7 ໂມງແລ້ວ. ມັນບໍ່ສັ່ນໂພດບໍ່ເຈົ້າ? ພໍດີບໍ່? ພໍດີແລ້ວ. ຫຼືວ່າອ້າຍຕາລາຍບໍ່? ເພາະວ່າຍັງບໍ່ທັນໄດ້ກິນເຂົ້າ. ເອົາມານັ່ງນີ້ກ່ອນກໍໄດ້ຊະ. ໂດຍ. ດຽວນ້ອງຮັງເອົານ້ອງປາລັກຢູ່ຫັ້ນແຫຼະ. ເອົາ ໄປແຈ້ງລາຍການ. ໂດຍ. ຄ່າຊື້ຄ່າຫຍັງນຳພ້ອມກັນຢູ່ນີ້ເລີຍພີ່ນ້ອງເອີຍ. ຊິໄດ້ແຍກຍ້າຍກິນເຂົ້າກິນນ້ຳ ຫາໝ່ອງພັກໝ່ອງເຊົາ. ຝັນດີບໍ່ມື້ຄືນນີ້? ຫວຍອອກແລ້ວມື້ນີ້. ບໍ່ໄດ້ຝັນຫຍັງ. ເວົ້າແບບນີ້ໂລດໃດ໋. ບໍ່ມີບໍ່? ໂດຍ. ບໍ່ມີເລກເດັດບໍ່? ບໍ່ມີ. ຕາຍ. ເມື່ອຍແລ້ວກໍນອນ. ເອົາເນາະ ມາຕໍ່ກັນວຽກງານ. ໂດຍ. ຖືວ່າເປັນບານນີ້ມາຄົບແລ້ວພີ່ນ້ອງເອີຍ ເຫຼືອແຕ່ບານພັບລູກກອນ. ໂດຍ. ໂຕຈັບຫຍັງຕ່າງໆເນາະ. ໂດຍ. ດຽວໂຕນີ້ດຽວບໍ່ຊຽງຊິໄລ່ເບິ່ງອີກຕ່າງຫາກໂຕນີ້ເດີ. ໂດຍ. ແລ້ວກໍກັບສີນຳ. ໂດຍ. ສີທາ ສີນີ້ປະມານຈັກປອງໜຶ່ງກໍໄດ້ແລ້ວພີ່ນ້ອງ. ດຽວເບິ່ງນຳກັນເນາະ ມື້ອື່ນພຸ້ນລະ ມື້ນີ້ມັນຄ່ຳມືດແລ້ວ ເອົາໂຕນີ້ກ່ອນ ມາເບິ່ງລາຄານຳກັນບາດນີ້ເນາະ. ໂດຍ. ບານໃຫຍ່ນີ້ 400,000 ກີບນີ້ພີ່ນ້ອງ ໂຕນຳມາເຈືອງນັ່ງຢູ່ນີ້. 2 ແມັດ ຍາວ 2 ແມັດ ໜ້າ 80 ແລ້ວກະບານນ້ອຍຫັ້ນ 50 ຄູນແມັດ. ໂດຍ. 50 ຄູນແມັດນີ້ 160,000 ກີບເນາະ. ໂດຍ. ລວມຍອດເບິດເລີຍນີ້ ເພິ່ນນີ້ພີ່ນ້ອງເອີຍເນາະ ພໍດີ 1,680,000 ກີບ. ໂດຍ. ເນາະ. ແລ້ວກະໄມ້ 18 ໂຕນັ້ນນີ້ພີ່ນ້ອງ ດຽວຈັ່ງວ່າກັນ ຈັກຊິເບິດເທົ່າໃດແລ້ວນະເນາະ. ໂດຍ. ແຕ່ວ່າໂຕນີ້ນີ້ ຍອດໂຕນີ້ຈ່າຍໂຕນີ້ເນາະ ເປັນເງິນຂອງທາງພີ່ໃຈດີເນາະ ຢູ່ ໂດຍ ຢູ່ເຢຍລະມັນບໍ່ພີ່ນ້ອງ ທີ່ບໍ່ຊຽງໄດ້ເອົາກ່ອງປິດສະໜາມມາໃຫ້ເຈົ້າແກະຫັ້ນແຫຼະເນາະ. ໂດຍ. ເປັນເງິນຂອງພີ່ເພິ່ນ. ໂດຍ. ຈຳນວນທີ່ຍັງເຫຼືອ ແຕ່ວ່າລອບນີ້ກະເບິດແລ້ວບາດນີ້ເນາະ. ເບິດແລ້ວ ໂດຍ ພີ່ນ້ອງເອີຍ. ຖືວ່າຈົບແລ້ວ. ຈົບແລ້ວບາດນີ້ພີ່ນ້ອງເອີຍ ກະຈັ່ງວ່າຈັ່ງຄຸຍນຳກັນອີກບາດນີ້ເນາະ. ໂດຍ. ແລ້ວກໍພີ່ເພິ່ນວ່າຈັ່ງໃດກໍຈັ່ງວ່າກັນ. ເອົາ ເອົາແລ້ວລະບິນເດີ ເອົາເກັບໄວ້ ໂດຍ ໜຶ່ງເທື່ອອ້າຍລວບລວມອີກເທື່ອໜຶ່ງເນາະ. ໂດຍ. ໄປຊະເນາະ ມີແຕ່ວ່າຫັ້ນແຫຼະ ຝາກຂອບມົກຂອບໃຈທາງເອື້ອຍເພິ່ນແດ່ເດີ. ໂດຍ. ອວຍພອນອວຍໄຊທາງພີ່ເພິ່ນແດ່ເນາະ ແລ້ວກໍ ໂດຍ ປີໃໝ່ນີ້ແຫຼະເນາະ ສຳຄັນ ໂດຍ ແຫຼະພີ່ນ້ອງເອີຍ. ອ່ະເນາະ. ໂດຍ ຂອບໃຈເອື້ອຍຫຼາຍໆເດີ ທີ່ມາສະພານບຸນ ແລະກະສຳລັບສົມທົບເຮືອນຊານລ້ານແປນຂອງນ້ອງມື້ນີ້ ກະຖືວ່ານ້ອງໄດ້ຮັບໄດ້ຮູ້ໄດ້ເຫັນແລ້ວ ກໍຂໍໃຫ້ເອື້ອຍຢູ່ດີມີແຮງ ຢາກເຢັນເປັນສຸກເດີ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ສາທຸ. ໄປ ແລ້ວກະຂອບໃຈທາງບ່າວຊຽງນຳແດ່ເດີ ທີ່ບໍ່ປະບໍ່ຖິ້ມກັນ ແລ້ວກະມາຊົດມາຊ່ອຍ. ສຳລັບນ້ອງກະຖືວ່າໃຫ້ບ່າວຊຽງຢູ່ດີມີແຮງ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພເດີ ສາທຸເດີ. ເອົາແຫຼະເນາະ. ໂດຍ. ໄປຮັກສາຄວາມດີ ຄວາມຂະຫຍັນ ໂດຍ ຄວາມອົດທົນ. ໂດຍ. ປະຄັບປະຄອງຕົວເອງໄວ້ໃຫ້ດີ. ໂດຍ. ເນາະ ອັນໃດມັນບໍ່ດີເຮົາກໍບໍ່ຕ້ອງເຮັດນັ້ນລະເດີ. ໂດຍ. ບາດນີ້ມື້ອື່ນຈັ່ງວ່າກັນເນາະ. ໂດຍ. ຢູ່ດີມີແຮງ ສະບາຍດີເນາະ. ໂດຍ. ມື້ອື່ນພົບເຈີກັນຍາມເຊົ້າ. ໂດຍ. ສະບາຍດີ. ໂດຍ. ມື້ອື່ນພຸ້ນລະ ດຽວບໍ່ຊຽງຊິເຂົ້າມາເນາະ. ໂດຍ. ບໍ່ໄດ້ໄປໃສລະວ່າມື້ອື່ນ? ໂດຍ ບໍ່ໄດ້ໄປໃສ. ໂອເຄ ຢ້ານ ຮະ ມີແຕ່ໄປແກ່ກ້ວຍເຂົ້າວຽກ ກະເມືອທັນຢູ່ ປະມານ 8 ໂມງ 8 ໂມງ 9 ໂມງເດີ ດຽວອ້າຍມາເດີ. ໂດຍ. ໂອເຄ ໄປ ບາດນີ້ຫາອາບນ້ຳອາບນ້ຳເດີລະ. ໂດຍ. ນ້ຳອາບທ່າເລີຍເນາະ ຊຸມອ້າຍກະຊິຫາໝ່ອງພັກໝ່ອງເຊົາ ຫາກິນເຂົ້າກິນນ້ຳກ່ອນ. ໂອ້ຍ ເອົາຫັ້ນແຫຼະພີ່ນ້ອງເນາະ ດຽວມື້ອື່ນຈັ່ງມາເບິ່ງຄວາມສວຍຄວາມງາມນຳກັນອີກ. ມື້ນີ້ມັນຄ່ຳມັນມືດແຫຼະເນາະ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ ບໍ່ທ່ວງບໍ່ທັນ ເຮົາກໍຢຽບເຕັມທີ່ມື້ນີ້ກໍ ແຕ່ວ່າທ້ອງມັນບັດຮ້ອງ ກໍໄດ້ພາກັນຈອດກິນເຂົ້ານ້ຳກັບບ່າວບຸນຢູ່ເຊຕາມ່ວງ ພີ່ນ້ອງເອີຍ. ມາຮອດພີ້ບັດຄ່ຳ ບັດເຂົ້າໄປຫາທາງນ້ອງບຸດສະບາແດ່ ຜູ້ອອກມາລົດ ມາຮອດພີ້ 5 ໂມງປາຍເນາະ ບວກກັບບັນຍາກາດຊ່ວງນີ້ກະອາກາດໜາວ ມັນຄ່ຳໄວແດ່ພີ່ນ້ອງເອີຍ. ເນາະ ມີຈັ່ງໃດ ວຽກງານຈັ່ງໃດ ດຽວມາແຈ້ງພີ່ແຈ້ງນ້ອງນຳກັນເລີຍພີ່ນ້ອງເດີເນາະ. ຄລິບນີ້ເນາະ ກະເປັນບານປະຕູເນາະ ເປັນເງິນຂອງທາງພີ່ໃຈດີເນາະ ຢູ່ຕ່າງປະເທດເນາະພີ່ນ້ອງເນາະ ເພິ່ນກະບໍ່ໃຫ້ຊື່ປະສົງອອກນາມ ທາງເອື້ອຍເພິ່ນກະຊົດຊ່ອຍສົມທົບສ້າງບ້ານເຮືອນຊານເນາະ ແລ້ວກະມີຝາກຂອງຕ້ອນມາທີ່ວ່າກ່ອງປິດສະໜາກ່ອນໜ້ານີ້ແຫຼະພີ່ນ້ອງເນາະ. ຂອບອົກຂອບໃຈຫຼາຍໆເດີເດີເນາະ ຂໍໃຫ້ເອື້ອຍ ແລະ ພາຍໃນຄອບຄົວ ຈົ່ງຢູ່ດີມີແຮງເນາະ ໃຫ້ລ່ຳໃຫ້ລວຍ ສຸກກາຍສະບາຍໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ວຽກງານທຸລະກິດການສ້າງກໍຂໍໃຫ້ປະສົບຄວາມສຳເລັດ ລາບລື່ນຕະຫຼອດປີ ແລະ ຕະຫຼອດໄປ. ບາຍບາຍພີ່ນ້ອງເນາະ ພົບເຈີກັນມື້ອື່ນ ສະບາຍດີເດີພີ່ນ້ອງເດີ.